ສະບາຍດີທ່ານຜູ້ຊົມ, ຕ້ອນຮັບທ່ານເຂົ້າສູ່ຂ່າວຕ່າງປະເທດ. ມື້ນີ້ກໍມີຂໍ້ມູນຂ່າວສານ ເຫດການທີ່ເກີດຂຶ້ນຢູ່ຕ່າງປະເທດມານຳສະເໜີໃຫ້ທ່ານໄດ້ຮັບຊົມ. ທຳອິດນີ້ເຮົາມາຕິດຕາມກັນທີ່ຂ່າວ ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກຄອມມູນິດຫວຽດນາມໄຂຂຶ້ນຢ່າງເປັນທາງການ ວັນທີ 20 ມັງກອນ 2026 ນີ້ ທີ່ສູນປະຊຸມແຫ່ງຊາດນະຄອນຫຼວງຮ່າໂນ້ຍ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກຄອມມູນິດຫວຽດນາມ ໄດ້ໄຂຂຶ້ນຢ່າງເປັນທາງການ. ມີຜູ້ແທນຈຳນວນ 1,586 ສະຫາຍ, ເຊິ່ງເປັນຕົວແທນໃຫ້ແກ່ສະມາຊິກພັກທົ່ວປະເທດກວ່າ 5.6 ລ້ານສະຫາຍ. ໃນກອງປະຊຸມ, ສະຫາຍ ເລືອງ ເກືອງ ກຳມະການກົມການເມືອງສູນກາງພັກຄອມມູນິດຫວຽດນາມ, ປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ໄດ້ຕາງໜ້າຄະນະປະທານກອງປະຊຸມໃຫຍ່ກ່າວສຸນທອນພົດໄຂກອງປະຊຸມໃຫຍ່. ໃນນັ້ນຢັ້ງຢືນວ່າ ກອງປະຊຸມໃຫຍ່ຄັ້ງທີ 14 ຂອງພັກແມ່ນເຫດການການເມືອງທີ່ສຳຄັນຍິ່ງຂອງປະເທດ, ເປັນບາດລ້ຽວທີ່ມີລັກສະນະປະຫວັດສາດ, ມຸ່ງໄປເຖິງການສະເຫຼີມສະຫຼອງ 100 ປີແຫ່ງວັນສ້າງຕັ້ງພັກຄອມມູນິດຫວຽດນາມ ວັນທີ 3 ກຸມພາ ປີ 1930 ຫາທີ 3 ກຸມພາ 2030. ສຸມໃສ່ສູງສຸດເຈດຈຳນົງ, ຄວາມມຸ່ງມາດປາດຖະໜາ, ຄວາມຕັດສິນໃຈຂອງທົ່ວພັກ, ທົ່ວປວງຊົນ ແລະ ທົ່ວກອງທັບ ດ້ວຍຈິດໃຈເປັນເຈົ້າຕົນເອງທາງຍຸດທະສາດ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ໝັ້ນໃຈກ້າວເຂົ້າສູ່ສັກກະລາດໃໝ່ເພື່ອປະເທດຫວຽດນາມ, ສັນຕິພາບ, ເອກະລາດ, ປະຊາທິປະໄຕ, ຮັ່ງມີເຂັ້ມແຂງ, ຈະເລີນຮຸ່ງເຮືອງ, ສີວິໄລ, ຄວາມຜາສຸກ ແລະ ກ້າວຂຶ້ນສູ່ສັງຄົມນິຍົມຢ່າງໝັ້ນຄົງ. ໃນກອງປະຊຸມໃຫຍ່ຄັ້ງທີ 14 ຂອງພັກ ຈະໄດ້ປຶກສາຫາລື, ຮັບຮອງເອົາບັນດາເອກະສານສຳຄັນຄື ບົດລາຍງານການເມືອງຂອງຄະນະບໍລິຫານງານສູນກາງພັກສະໄໝທີ 13, ບົດລາຍງານສະຫຼຸບບາງບັນຫາທິດສະດີ ແລະ ພຶດຕິກຳຕົວຈິງກ່ຽວກັບກິດຈະການປ່ຽນແປງໃໝ່ຕາມທິດສັງຄົມນິຍົມໃນ 40 ປີຜ່ານມາຢູ່ຫວຽດນາມ, ບົດລາຍງານສະຫຼຸບ 15 ປີແຫ່ງການປະຕິບັດກົດລະບຽບພັກປີ 2011 ຫາ 2025 ແລະ ສະເໜີປັບປຸງເພີ່ມເຕີມກົດລະບຽບພັກ, ບົດລາຍງານທົບທວນຄືນການນຳພາຊີ້ນຳຂອງຄະນະບໍລິຫານງານສູນກາງພັກສະໄໝທີ 13 ພ້ອມທັງເລືອກເອົາຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມສະໄໝທີ 14. ແລະ ມາຕໍ່ກັນທີ່ຂ່າວ ຍອດຜູ້ເສຍຊີວິດຈາກເຫດໄຟໄໝ້ປ່າໃນຊີເລເພີ່ມຂຶ້ນເກືອບ 20 ຄົນ. ທ່ານ ກຣາບຣີເອລ ໂບລິສ ປະທານາທິບໍດີຊີເລ ກ່າວໃຫ້ສຳພາດຕໍ່ກັບນັກຂ່າວ ໃນຂະນະທີ່ລົງໄປຢ້ຽມຢາມເມືອງກອນເຊບຊີອອນ ໃນແຄວ້ນບີໂອບີ ທາງພາກໃຕ້ຂອງນະຄອນຫຼວງຊານຈິອາໂກ ວ່າ ເມື່ອບໍ່ດົນມານີ້ ຍອດຜູ້ເສຍຊີວິດຈາກເຫດໄຟໄໝ້ປ່າທີ່ລຸກລາມຢ່າງຮຸນແຮງທາງພາກກາງ ແລະ ພາກໃຕ້ຂອງປະເທດ ເພີ່ມຂຶ້ນເປັນ 18 ຄົນ ແລະ ຕ້ອງອົບພະຍົບປະຊາຊົນອີກຫຼາຍກວ່າ 50,000 ຄົນ. ຄາດວ່າຈຳນວນຜູ້ເສຍຊີວິດຈະເພີ່ມຂຶ້ນສູງອີກ. ຈາກການປະເມີນເບື້ອງຕົ້ນພົບວ່າ ໂດຍສະເພາະໃນແຄວ້ນບີໂອບີໂອ ມີເຮືອນຊານຖືກໄຟໄໝ້ເສຍຫາຍປະມານ 300 ຫຼັງ, ໂດຍຄາດວ່າຍອດຄວາມເສຍຫາຍລວມອາດເພີ່ມສູງກວ່າ 1,000 ຫຼັງ. ທ່ານ ຊີເລ ໄດ້ປະກາດພາວະສຸກເສີນໃນເຂດເທດສະບານເປນໂກ, ຊາຊິມຽນໂຕ ແລະ ລາຮາດ, ໃນຂະນະທີ່ຣີເກນໄດ້ຮັບຜົນກະທົບໜັກທີ່ສຸດຈາກໄຟໄໝ້ປ່າ, ເຊິ່ງເຜົາຜານພື້ນທີ່ໄປປະມານ 80 ສ່ວນຮ້ອຍ. ໄດ້ມີການປະກາດພາວະສຸກເສີນໄປແລ້ວແບບບໍ່ມີກຳນົດ, ໂດຍຂໍ້ມູນຈາກອົງການປ່າໄມ້ແຫ່ງຊາດລະບຸວ່າ ປັດຈຸບັນໄຟໄໝ້ປ່າທີ່ຍັງລຸກລາມຢູ່ 14 ຈຸດ ພາຍໃຕ້ການເຕືອນໄພລະດັບສີແດງ ຢູ່ພື້ນທີ່ປ່າທົ່ວປະເທດ ຖືກເຜົາຜານໄປກວ່າ 24,000 ເຮັກຕາ, ໂດຍຈຸດທີ່ຮຸນແຮງທີ່ສຸດໃນເມືອງກອນເຊບຊີອອນ ເຊິ່ງເຜົາພື້ນທີ່ປ່າໄປກວ່າ 10,000 ເຮັກຕາ. ທ່ານຜູ້ຊົມ ແລະ ນີ້ກໍແມ່ນຂໍ້ມູນຂ່າວສານຕ່າງປະເທດທີ່ພວກເຮົາໄດ້ນຳມາສະເໜີໃຫ້ທ່ານໄດ້ຮັບຊົມ ແລະ ມາຮອດນີ້ເວລາຂອງທາງຂ່າວຕ່າງປະເທດກໍໄດ້ໝົດລົງແລ້ວ. ພົບກັນໃໝ່ໃນມື້ຕໍ່ໄປ. ສຳລັບມື້ນີ້ ສະບາຍດີ.